ຂວງອັດຕະປື ຫ້າມລັກລອບຊື້ຂາຍໝາກຈອງບານໂດຍບໍ່ໄດ້ຮັບອະນຸຍາດ, ລະເມີດຈະຖືກປັບໃໝ ແລະ ດຳເນີນຄະດີ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ອອກແຈ້ງການສະບັບເລກທີ 1445/ກສຂອປ ລົງວັນທີ 6 ເມສາ 2026 ເລື່ອງການຄຸ້ມຄອງ ແລະ ເກັບກູ້ນຳໃຊ້ເຄື່ອງປ່າຂອງດົງປະເພດໝາກຈອງບານ. ໝາກຈອງບານແມ່ນເຄື່ອງປ່າຂອງດົງຕາມລະດູການປະເພດໜຶ່ງ ທີ່ກຳນົດເຂົ້າໃນບັນຊີເຄື່ອງປ່າຂອງດົງປະເພດ 2 ຕາມຂໍ້ຕົກລົງສະບັບເລກທີ 0279/ກປ ລົງວັນທີ 19 ກຸມພາ 2020 ເຊິ່ງເປັນເຄື່ອງປ່າຂອງດົງທີ່ມີລາຄາແພງພໍສົມຄວນ ແລະ ມີຄວາມຕ້ອງການຫຼາຍຈາກຕະຫຼາດທັງພາຍໃນ ແລະ ຕ່າງປະເທດ. ການໃຫ້ຜົນຜະລິດຂອງໝາກຈອງບານ ແມ່ນຈະໃຫ້ຜົນຜະລິດຊ່ວງເດືອນເມສາຫາເດືອນພຶດສະພາຂອງທຸກໆປີ ແລະ ຈຸດພິເສດຂອງໝາກຈອງບານ ຖ້າຫາກວ່າເກັບກູ້ບໍ່ທັນຕາມລະດູການ ແລະ ກ້າວເຂົ້າສູ່ລະດູຝົນ, ໝາກຈອງບານທີ່ຫຼົ່ນລົງດິນ ເມື່ອຝົນຕົກລົງມາໃສ່ ກໍຈະເຮັດໃຫ້ໝາກຈອງບານເປື່ອຍ ແລະ ບໍ່ສາມາດນຳມາໃຊ້ເປັນປະໂຫຍດໄດ້. ຈາກສະພາບການທີ່ກ່າວມານີ້ ຈຶ່ງເກີດມີການແຂ່ງຂັນການເກັບກູ້ ພາໃຫ້ເກີດມີປາກົດການເກັບກູ້ບໍ່ຖືກວິທີ, ເກັບກູ້ແບບຊະຊາຍ, ບໍ່ມີລະບຽບການ, ເກັບກູ້ແບບດັບສູນ, ບໍ່ວ່າຈະເປັນການຕັດຕົ້ນ, ຂຶ້ນຮ້ານ ແລະ ມີການລັກລອບຊື້ຂາຍແບບຜິດກົດໝາຍ. ສະນັ້ນ, ເພື່ອຮັບປະກັນການຄຸ້ມຄອງເກັບກູ້ໃຫ້ທັນຕາມລະດູການ, ມີຄວາມຍືນຍົງ ແລະ ຫຼີກລ່ຽງການເກັບກູ້ແບບດັບສູນ, ພະແນກກະສິກຳ ແລະ ສິ່ງແວດລ້ອມຈຶ່ງອອກແຈ້ງການຄື 1. ຫ້າມບຸກຄົນ, ນິຕິບຸກຄົນ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ເຂົ້າມາເຄື່ອນໄຫວເກັບກູ້ທ້ອນໂຮມ ແລະ ຊື້ຂາຍເຄື່ອງປ່າຂອງດົງປະເພດໝາກຈອງບານ ເພື່ອທຸລະກິດໂດຍບໍ່ໄດ້ຮັບການອະນຸຍາດ. 2. ບັນດາບໍລິສັດທີ່ໄດ້ຮັບອະນຸຍາດເກັບກູ້ທ້ອນໂຮມ ແລະ ຊື້ຂາຍເຄື່ອງປ່າຂອງດົງປະເພດໝາກຈອງບານ ຕ້ອງໄດ້ມີໃບທະບຽນວິສາຫະກິດຈາກພະແນກອຸດສາຫະກຳ ແລະ ການຄ້າ, ມີໃບອະນຸຍາດຂຸດຄົ້ນເຄື່ອງປ່າຂອງດົງຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ຕ້ອງໄດ້ປະຕິບັດຕາມກົດລະບຽບວ່າດ້ວຍການຄຸ້ມຄອງ, ເກັບກູ້ຊື້ຂາຍໝາກຈອງບານຂອງປະທານຄະນະກຳມະການປົກຄອງເມືອງຢ່າງເຂັ້ມງວດຄື ຫ້າມເກັບກູ້ໝາກຈອງບານແບບດັບສູນ, ບໍ່ຖືກວິທີ ເຊັ່ນວ່າ ການຕັດຕົ້ນ, ການຂຶ້ນໄປສັ່ນ, ຮ່ານງ່າ ແລະ ໃຊ້ວິທີອື່ນເຮັດໃຫ້ຕົ້ນໝາກຈອງບານຕາຍ. ຖ້າຫາກວ່າພົບເຫັນ, ແມ່ນຈະໄດ້ດຳເນີນຄະດີໄປຕາມລະບຽບກົດໝາຍ. ບໍລິສັດທີ່ໄດ້ຮັບອະນຸຍາດຕ້ອງເກັບກູ້ຊື້ຂາຍໝາກຈອງບານພາຍໃນຂອບເຂດບ້ານທີ່ໄດ້ຮັບອະນຸຍາດ ແລະ ທ້ອນໂຮມໄວ້ໃນຈຸດທີ່ພາກລັດກຳນົດໃຫ້. ຫ້າມລັກລອບການຊື້ຂາຍໝາກຈອງບານແບບບໍ່ໄດ້ຮັບການອະນຸຍາດ ຫຼື ບໍ່ມີການເສຍພັນທະອາກອນຕ່າງໆ. ຫ້າມຊື້ຂາຍໝາກຈອງບານດິບ ແລະ ໝາກຈອງບານທີ່ບໍ່ຫຼົ່ນຕາມທຳມະຊາດ, ໝາກຈອງບານສັ່ນເອົາ, ໝາກຈອງບານໜຶ້ງ. ຖ້າພົບເຫັນ, ຈະໄດ້ດຳເນີນຄະດີຕາມກົດໝາຍຢ່າງເຄັ່ງຄັດ, ກັກຕົວ, ຍຶດຊັບໂດຍບໍ່ມີເງື່ອນໄຂ. ຫ້າມລັກລອບເຄື່ອນຍ້າຍໝາກຈອງບານຈາກບ້ານ, ເມືອງ ແລະ ແຂວງໂດຍບໍ່ໄດ້ຮັບອະນຸຍາດຢ່າງເດັດຂາດ. ຫ້າມບໍ່ໃຫ້ບຸກຄົນ ຫຼື ກຸ່ມຄົນເຂົ້າດຳເນີນການສຳຫຼວດ ແລະ ຈັບຈອງເຂດປ່າໝາກຈອງບານ ຖ້າບໍ່ໄດ້ຮັບອະນຸຍາດຈາກບ້ານ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. 3. ບັນດາບໍລິສັດທີ່ໄດ້ຮັບອະນຸຍາດເຊັນສັນຍາໂຄງການຄຸ້ມຄອງ, ອະນຸລັກຂະຫຍາຍພັນ, ຟື້ນຟູປ່າໝາກຈອງບານຢູ່ແຂວງອັດຕະປື ແມ່ນໃຫ້ເອົາໃຈໃສ່ຈັດຕັ້ງປະຕິບັດຕາມສິດໜ້າທີ່ ແລະ ພັນທະຕ່າງໆ ທີ່ໄດ້ເຊັນສັນຍາຮ່ວມກັບອົງການປົກຄອງແຂວງ, ພ້ອມທັງສືບຕໍ່ດຳເນີນບັນດາໜ້າວຽກກິດຈະກຳ ຕາມບົດວິພາກເສດຖະກິດເຕັກນິກໃນຂອບເຂດພື້ນທີ່ໂຄງການທີ່ຕົນເອງຮັບຜິດຊອບ ຕາມເນື້ອໃນບົດບັນທຶກກອງປະຊຸມຄັ້ງວັນທີ 25 ມີນາ 2026. 4. ມອບໃຫ້ຂະແໜງປ່າໄມ້ເປັນໃຈກາງປະສານສົມທົບກັບກອງຄຸ້ມຄອງປ່າສະຫງວນປ່າປ້ອງກັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ເພື່ອຊຸກຍູ້ບັນດາບໍລິສັດທີ່ໄດ້ຮັບອະນຸຍາດເຊັນສັນຍາໂຄງການຄຸ້ມຄອງອະນຸລັກຂະຫຍາຍພັນ, ຟື້ນຟູປ່າໝາກຈອງຢູ່ແຂວງອັດຕະປື ໃຫ້ສືບຕໍ່ດຳເນີນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນການ ແລະ ຄຸ້ມຄອງຕິດຕາມການເກັບກູ້ທ້ອນໂຮມ, ເກັບຊື້ຂາຍ ແລະ ເຄື່ອນຍ້າຍໝາກຈອງບານຂອງບໍລິສັດທີ່ໄດ້ຮັບອະນຸຍາດໃຫ້ຖືກຕ້ອງຕາມກົດໝາຍຢ່າງເຂັ້ມງວດ. 5. ມອບໃຫ້ກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ເອົາໃຈໃສ່ສະກັດກັ້ນການເຄື່ອນຍ້າຍ ແລະ ສົ່ງອອກໝາກຈອງບານໂດຍບໍ່ໄດ້ຮັບອະນຸຍາດ ຢູ່ໃນແຕ່ລະດ່ານຈຸດກວດກາຊັບພະຍາກອນປ່າໄມ້. 6. ມອບໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ເຜີຍແຜ່ຄຳສັ່ງ, ແຈ້ງການລະບຽບການຄຸ້ມຄອງ ແລະ ເກັບກູ້ນຳໃຊ້ເຄື່ອງປ່າຂອງດົງປະເພດໝາກຈອງບານສະບັບນີ້ ໃຫ້ພໍ່ແມ່ປະຊາຊົນ, ອຳນາດການປົກຄອງບ້ານ ແລະ ນັກທຸລະກິດ ຈົ່ງຮັບຮູ້ ແລະ ເຂົ້າໃຈ, ພ້ອມທັງຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ໃນກໍລະນີຜູ້ໃດຫາກລະເມີດ ຈະຖືກປັບໃໝ ແລະ ດຳເນີນຄະດີຕາມລະບຽບການຈະໜັກ ຫຼື ເບົາ. ດັ່ງນັ້ນ, ຈຶ່ງໄດ້ແຈ້ງມາຍັງທ່ານເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມເນື້ອໃນຂ້າງເທິງໃຫ້ໄດ້ຮັບຜົນດີ.